ຕ້ອນຮັບຂຶ້ນເຮືອນຂຶ້ນຊານ ເຮົາມີເຮືອນໃຫ້ຂຶ້ນແລ້ວເດ້ ເຮົາມີເຮືອນໃຫ້ຢູ່. ຄືແຕ່ກ່ອນເຮົາບໍ່ທັນມີເຮືອນເນາະ ທີມງານມາກະຫານັ່ງບ່ອນນີ້ບ່ອນນັ້ນ ແມ່ນແຕ່ວ່າ ໂດຍ ແຕ່ວ່າປັດຈຸບັນນີ້ນ້ອງມີເຮືອນ ແລ້ວກະທີມງານ ຫຼືວ່າຜູ້ໃດກໍແລ້ວແຕ່ ແຂກຄົນມາຢາມ ກະເຮົາບໍ່ມີອີ່ຫຍັງກໍແລ້ວແຕ່ ເອີ້ນເພິ່ນຂຶ້ນເຮືອນແລ້ວ. ມາພີ່ນ້ອງ ເປີດພາບມາອີກມື້ໜຶ່ງພີ່ນ້ອງ. ຕອນນີ້ບ່າວຝົນກໍໄດ້ເດີນທາງມາຫາທາງນ້ອງນ້ຳຝົນເນາະ ມາຢ້ຽມມາຢາມ ຫຼັງຈາກທີ່ຂຶ້ນບ້ານໃໝ່ເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ບ່າວຝົນກໍຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ວ່າເປັນແນວໃດຊີວິດການເປັນຢູ່ຂອງນ້ອງເພິ່ນ ຫຼັງຈາກທີ່ໄດ້ບ້ານໃໝ່ເນາະພີ່ນ້ອງເນາະ. ແລ້ວກໍມີເຄື່ອງເນາະ ເຄື່ອງຈາກປະເທດໄທ ຂະໜົມຂະຕົ້ມເນາະພີ່ນ້ອງ ເລັກໆນ້ອຍໆ ທາງແມ່ ຂະໜົມ ມີຂະໜົມ ມີລອງເທົ້າ ແລ້ວກໍມີເສື້ອເນາະພີ່ນ້ອງເນາະ. ເປັນຂະໜົມທາງແມ່ລິນເນາະພີ່ນ້ອງເນາະ ຢູ່ຝັ່ງໄທພຸ້ນແຫຼະ ແມ່ລິນ ຄືແມ່ລິນທີ່ວ່າເຄີຍໄດ້ຊ່ວຍເຫຼືອທາງນ້ອງນ້ຳຝົນເລື້ອຍໆເນາະ ຜ່ານມາລາວກໍເຄີຍຊ່ອຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເປັນຈັ່ງໃດບ່າວຝົນກໍຊິຍ່າງໄປຫາທາງນ້ອງນ້ຳຝົນເພິ່ນເນາະ. ໂອເຄ ກ່ອນຊິໄປກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນເນາະພີ່ນ້ອງເນາະ. ໄປພີ່ນ້ອງ ບໍ່ໄດ້ໄປໃສມື້ນີ້ ຢູ່ບ້ານພີ່ນ້ອງ ໄປນ້ອງຝົນເພິ່ນ. ວ່າບໍ່ໄດ້ຖືໄມ້ເນາະມື້ນີ້ເນາະ ໄມ້ກັນສັ່ນ ບໍ່ໄດ້ນັດນະພີ່ນ້ອງ ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່. ສີປະຕູບໍ່ທັນໄດ້ທາພີ່ນ້ອງ ປະຕູບ້ານນ້ອງນ້ຳຝົນ. ດຽວບ່າວຝົນຊິຊື້ສີມາ ແລ້ວກໍຊິໃຫ້ທາງພີ່ນ້ອງເພິ່ນມາທາໃຫ້ເນາະ. ເປີດພາບມາພີ່ນ້ອງ ບາດນີ້ຮອດເຮືອນຮອດຊານ ເດີ່ນບ້ານກໍປະມານນີ້ແຫຼະພີ່ນ້ອງ. ເຮືອນຊານບ້ານຊ່ອງ. ເຄື່ອງແມ່ລິນ. ໂອ້ ລືມເລີຍນະພີ່ນ້ອງ ເສົາອັນນີ້ ວ່າຊິໄປສົ່ງ. ປາໂທ້ພີ່ນ້ອງ ເພາະວ່າໄດ້ປ່ຽນເດ້ກັບເສົາອັນນີ້ ແຕ່ວ່າລືມພີ່ນ້ອງ ເສົາ. ແຕ່ວ່າບ່າວຝົນຊິຍົກກໍບໍ່ໄດ້ເນາະ ຜູ້ດຽວຕອນນີ້. ຂໍໂທດຫຼາຍໆເດີ ເຈົ້າຂອງຮ້ານເພິ່ນ ຄືຊິບໍ່ຮ້າຍດອກເນາະ. ນີ້ໆ ເສົາອັນນີ້ເນາະພີ່ນ້ອງ ບໍ່ແມ່ນເສົາເນາະ ຕີນເສົາ. ເພິ່ນຄືຊິບໍ່ຮ້າຍ ລືມຕັ້ງແຕ່ພຸ້ນແຫຼະ ຕັ້ງແຕ່ມື້ນັ້ນ. ໂອ້ ອັນນີ້ຈະເປັນເຮືອນຄົວພີ່ນ້ອງ ແຕ່ວ່າຫຼັງຄານີ້ຜ້າບັດ ແລ້ວກໍແອ້ມດ້ວຍຜ້າບັດເນາະພີ່ນ້ອງເນາະ. ເຮືອນຄົວນ້ອງນ້ຳຝົນ ປະມານນີ້ເນາະພີ່ນ້ອງເນາະ. ເຮືອນຄົວນ້ອງນ້ຳຝົນເພິ່ນ ມຸງດ້ວຍຜ້າບັດ. ສີບໍ່ທັນໄດ້ທາພີ່ນ້ອງ ສີປະຕູ ດຽວມາທານຳຫຼັງກໍໄດ້. ອ່ະ ສະບາຍດີເດີນ້ອງ. ໂດຍ ສະບາຍດີເດີ ນ້າບ່າວຝົນ ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂອ້ ດຽວນີ້ມີສ້ອຍຄໍງາມເນາະ ເນາະ. ນີ້ນະ ເບິ່ງ ມາໃຫ້ເບິ່ງເບິ່ງ. ນີ້ພີ່ນ້ອງ ສ້ອຍຄໍ ສ້ອຍຄໍປະຕູບ້ານເນາະ ນຳນ້ອງນ້ຳຝົນນີ້ແຫຼະ ກະແຈ ກ່ອນຊິເຂົ້າຊິອອກເຮືອນຕ້ອງໄດ້ໃສ່ກະແຈພີ່ນ້ອງ ຖືວ່າຮັກສາໄດ້ດີ. ເອົາມາດິ ຢູ່ນີ້ມັນແດດຢູ່ນີ້ ຢູ່ຄັນໄດນີ້. ແມ່ໄປໃສມື້ນີ້? ແມ່ໄປຮັບຈ້າງ. ໄປຮັບຈ້າງນຳໃຜ? ນຳພວກນ້າບ່າວຝົນ. ແມ່ນບໍ່? ແມ່ນ. ໂອ້ ບ່າວຝົນບໍ່ໄດ້ໄປມື້ນີ້ເນາະພີ່ນ້ອງເນາະ ມາຖ່າຍຄລິບ ຫຼືວ່າມາອັບເດດບ້ານນ້ອງນ້ຳຝົນ ກໍເລີຍບໍ່ໄດ້ໄປມື້ນີ້ພີ່ນ້ອງ ຢູ່ເຮືອນ ແລ້ວກະໄດ້ມາຫາທາງນ້ອງເພິ່ນ. ໂອ້ ແມ່ໄປນຳບ່າວຝົນບໍ່? ໂດຍ. ບ່າວຝົນບໍ່ຮູ້ນຳວ່າແມ່ນ້ອງນ້ຳຝົນໄປຮັບຈ້າງ. ເປັນແນວໃດ ຂຶ້ນເຮືອນລະ? ໄດ້ຂຶ້ນນອນເຮືອນລະເປັນແນວໃດ? ຝັນດີຢູ່ບໍ່? ໂດຍ. ເມື່ອຄືນນີ້ຝັນຢູ່ບໍ່? ບໍ່. ບໍ່. ມື້ໃດຝັນບອກບ່າວຝົນເດີ. ໂດຍ. ຊິສ່ຽງໂຊກລອງເບິ່ງ ບາງເທື່ອຊິໝານ. ມື້ນັ້ນອ້າຍແດງມາຢູ່ບໍ່? ບໍ່. ອໍ ລືມເນາະ ອ້າຍແດງບໍ່ໄດ້ມາ. ອັນນີ້ເຮືອນຄົວບໍ່? ເອົາແບບນີ້ເລີຍບໍ່? ໂດຍ. ເຮືອນຄົວ ຜ້າບັດ ຜ້າບັດ ພາໄປເບິ່ງອັນນີ້ເບິ່ງ ໂຕນີ້ມັນຍັງເຫຼືອ ໄມ້ອີ່ຫຍັງ ໄມ້ເຊີລາ ຈັກແຜ່ນ ນັບເບິ່ງນ້ອງຝົນ. ສາມແຜ່ນ. ບໍ່ແມ່ນສາມ ນັບດີໆ. 12 ບໍ່? ໂດຍ. 12 ແຜ່ນ. ໄມ້ຍັງເຫຼືອຢູ່ບໍ່? ບໍ່ມີບໍ່? ບໍ່. ບໍ່ມີເນາະໄມ້. ຫັ້ນຕົວເຫຼືອ. ໃສ່ເບິ່ງ ໄປເບິ່ງ ພາໄປເບິ່ງ ພຸ້ນທາງນອກພຸ້ນ ບໍ່ເຂົ້າໃນ ນີ້ບໍ່? ໃສ່ ເປີດເບິ່ງ ມັນມີໄມ້ໃສ່ໄດ້ຢູ່ບໍ່? ມັນບໍ່ເປັນເປີດ. ເປີດໜ້ອຍໜຶ່ງຊື່ ເປີດໃຫ້. ບໍ່ຮູ້. ພໍແລ້ວ. ບໍ່ຮູ້ວ່າຊິເປັນໃສ່ຫຼືບໍ່. ບໍ່ໄດ້ ບໍ່ໄດ້ ປະ ປະ ປົກໄວ້ ຕັ້ງໄຟ. ປ້າ ພີ່ນ້ອງ ລືມສົ່ງເສົາເພິ່ນ ຕີນເສົານະພີ່ນ້ອງເນາະ ບໍ່ໄດ້ໄປສົ່ງຊ້ຳ. ອໍ ເຈົ້າຂອງຮ້ານຄືຊິໃຈດີນະ ບໍ່ຮ້າຍບໍ່ຝົນດອກ ລືມພີ່ນ້ອງ. ຕີນເສົານີ້ ເອົ້າ ເປັນຫຍັງຄືສີດຳ? ໄປເບິ່ງເບິ່ງຫາ ເປັນຫຍັງ? ບໍ່ ເຂົາທານ້ຳມັນ. ເປັນຫຍັງຄືທານ້ຳມັນ? ຢ້ານມົດຂຶ້ນໃສ່. ຢ້ານມົດຂຶ້ນ. ໂດຍ. ຄິດວ່າອີ່ຫຍັງມາເປື້ອນໃສ່. ປູນຍັງເຫຼືອສອບໜຶ່ງພີ່ນ້ອງ ທີ່ບ່າວຝົນຊື້ມາມື້ນັ້ນ. ຄັນບ່າວຝົນມີວຽກກໍຊິເອົາໄປໃຊ້ກ່ອນປູນ ຢ້ານມັນແຂງໂຕພີ່ນ້ອງ ເສຍດາຍ. ແຕ່ວ່າໄມ້ເຊີລານີ້ຄືບໍ່ແອ້ມ ອັນນີ້ນີ້ເຮືອນຄົວໄດ້ບໍ່? ໄດ້. ໄປໆ ມານີ້ເບິ່ງ ໄປເບິ່ງເຮືອນຄົວ ປະມານຈັກແມັດ? ໄມ້ເຊີລານີ້ 4 ແມັດ 12 ແຜ່ນ ໜ້າຈະໄດ້ຢູ່ເດ້ນ້ຳຝົນ ແອ້ມອັນນີ້ເນາະ. ໂດຍ. ຄ່ອຍເປັນຄ່ອຍໄປພີ່ນ້ອງ ຕ້ອງມີສັງກະສີກ່ອນ ເຮົາຈັ່ງແອ້ມເນາະ. ອັນນີ້ມັນສັງກະສີບໍ່ມີ ບ້ານເນາະ ບ້ານເຮືອນຄົວເນາະພີ່ນ້ອງເນາະ. ເຮືອນຄົວນ້ອງນ້ຳຝົນ ຍິນດີນຳເດີ ບັດນີ້ໄດ້ເຮືອນແລ້ວ. ໂດຍ. ມີແຕ່ຄືອ້າຍເຄີຍເວົ້າເຄີຍສອນນ້ອງຫັ້ນແຫຼະ ໃຫ້ປົກປັກຮັກສາບົວລະບັດບ້ານເດີ. ໂດຍ. ເຮືອນ ໝັ່ນດຸໝັ່ນເຊັດ ໝັ່ນທຳຄວາມສະອາດ ໃຫ້ມັນຢູ່ກັບເຮົາໄປດົນຫັ້ນແຫຼະ. ສ່ຳທີ່ແບບມັນຢູ່ໄດ້ເນາະ ກໍຄືໄມ້ ຫຼືວ່າຫຍັງກໍແລ້ວແຕ່ ເຫັນອັນນີ້ອັນນັ້ນມາເຈາະກໍເອົາອອກ ບໍ່ໃຫ້ມັນເຈາະ ບໍ່ໃຫ້ມັນເສື່ອມສະພາບເນາະ ບ້ານ ໃຫ້ມັນໃໝ່ຄືເກົ່າ ຈົນພຸ້ນແຫຼະ 20-30 ປີ ເຮັດແນວໃດກໍໄດ້ ໃຫ້ມັນຢູ່ກັບເຮົາດົນໆ ເພາະຜູ້ໃຫຍ່ເພິ່ນໄດ້ຊ່ອຍເຫຼືອ ກໍຈຸດປະສົງຫຼັກໆຂອງເພິ່ນກໍຄືຊ່ວຍເຫຼືອນ້ອງນ້ຳຝົນເນາະ. ນ້ອງນ້ຳຝົນຕອບແທນເພິ່ນໂດຍການເບິ່ງແຍງເຮືອນ ເບິ່ງແຍງຊານ. ໂດຍ. ບໍ່ໃຫ້ຂາຍ ບໍ່ແມ່ນວ່າຮ້າຍກັນລະທຸບເຮືອນ ບໍ່ໄດ້ເດີ ເດີ. ໂດຍ. ແລ້ວກໍຢ່າລືມບຸນຄຸນຄົນທີ່ ຫຼືວ່າຜູ້ໃຫຍ່ໃຈບຸນທີ່ເຄີຍຊ່ວຍເຫຼືອນ້ອງມາຕະຫຼອດຫັ້ນນະ. ໂດຍ. ໂອເຄ ມານີ້ ມານີ້ ແກະເບິ່ງເຄື່ອງຢູ່ຫັ້ນ ນັ່ງຢູ່ຫັ້ນ ນັ່ງ ປິ່ນໜ້າມານີ້ ແລ້ວກໍແກະເບິ່ງ ຢູ່ຄັນໄດ ພຸ້ນ ຂຶ້ນພຸ້ນກ່ອນ ຂຶ້ນໄປຢູ່ທາງ ມີເຮືອນແລ້ວຊິຢູ່ຫຍັງລຸ່ມ ແຂກຄົນມາ ສົມມຸດວ່າທີມງານເຮົາມາ ກໍເອີ້ນເຂົາມາຂຶ້ນເຮືອນຂຶ້ນຊານ ກິນນ້ຳກິນໃນເດີ ມື້ໜ້າ ໂດຍ ເພິ່ນມາຢ້ຽມມາຢາມ ນີ້ມີສີ ທາສີ ເອົາ ເປີດເບິ່ງ ອີຫຍັງ? ຂະໜົມ ຂະໜົມ ເປີດເລີຍ ມີຫຍັງແດ່? ເສື້ອບໍ່? ໂດຍ ລອງແກະເບິ່ງ ເສື້ອແມ່ບໍ່ ຫຼືເສື້ອນ້ອງນ້ຳຝົນ? ສະບາຍດີເດີພວກເຈົ້າ ເປີດເບິ່ງ ມີສອງໂຕບໍ່ຢູ່ຫັ້ນ ເຫັນ ນຸ່ງເລີຍ ລອງນຸ່ງເບິ່ງຫັ້ນ ໃຫ້ແມ່ກໍໄດ້ ໃຫ້ນ້ອງກໍໄດ້ ຜູ້ໃດໃສ່ຜູ້ດີກໍຜູ້ນັ້ນໃສ່ ໂຕນີ້ໃຫ້ແມ່ ໃຫ້ແມ່ບໍ່? ໂດຍ ເກີບຜູ້ໃດເດ້? ລອງໃສ່ເບິ່ງ ພໍດີເດ້ ພໍດີບໍ່? ພໍດີ ແລ້ວແຕ່ນ້ອງຊິໃສ່ກໍໃສ່ ໃຫ້ແມ່ໃສ່ກໍໄດ້ ໃຫ້ນ້ອງໃສ່ກໍດີເດີ. ໂດຍ ເສື້ອບໍ່ຫັ້ນ? ໂດຍ ແກະເບິ່ງມັນ ດີແລ້ວ ຄົນລະໂຕ ໃຫ້ແມ່ໂຕໜຶ່ງ ໃຫ້ນ້ອງໂຕໜຶ່ງ ກໍແລ້ວແຕ່ເນາະ ຜູ້ໃດຢາກໃສ່ກໍໃສ່. ອີຫຍັງຫັ້ນ? ໂຄມ ໂຄມ ໂດຍ ໂອ້ ໂຄມຫຼືໄຟເນາະ ໄຟສາຍນີ້ນະພີ່ນ້ອງ. ສະບາຍ ບໍ່ເປັນເປີດ ເຂົ້າຫ້ອງນ້ຳຫ້ອງໃນກາງຄ່ຳກາງຄືນ. ໃສ່ເບິ່ງ ເປີດແປັບ ງັດມາ ໃສ່ ເປັນນັ້ນ ນີ້ຄົມມັນ ເບິ່ງ ຈັບນະ ຈັບ ບໍ່ຕີງເດີ ຢູ່ນີ້ ຢູ່ນີ້ ຍັບໄປພຸ້ນ ບໍ່ຖ່າຍຢູ່ນີ້ເດີ ບໍ່ມີຊົງ ບໍ່ໃຫ້ມັນຕີງເດີ ເຫັນບໍ່? ເປີດໄດ້ເດ້ບັດນີ້ ເອົາວ່າ ເອົາວ່າ ເປີດໄດ້ເດ້ ຮະ ແຕກແລ້ວ ໂອ້ຍ ເປີດບໍ່ໄດ້ບໍ່ນະ. ແມ່ນບໍ່ ເປີດບໍ່? ໂຄມ ຫຼືວ່າໄຟເນາະ ບ່າວຝົນກໍງົງ ທຳອິດແມ່ເພິ່ນວ່າເພິ່ນຝາກໄຟມາໃຫ້ ເຮົາກໍຄິດໃນໃຈວ່າແມ່ນຫຍັງເດ້ ເພາະທາງບ້ານເຮົາເອີ້ນໄຟ ໂຄມເນາະພີ່ນ້ອງເນາະ ບ້ານເຮົາ ເຊື່ອມໄວຟາຍໄດ້ບໍ່ ໂຄມນີ້ ສະບາຍເວລາເຂົ້າຫ້ອງນ້ຳຫ້ອງໃນ ກາງຄ່ຳກາງຄືນເນາະ ເພາະວ່ານ້ອງນ້ຳຝົນເພິ່ນກໍບໍ່ທັນມີຫ້ອງນ້ຳບໍ່ ດຽວນີ້ມີບໍ່? ບໍ່. ນ້ຳໃສ່ນຳໃຜ ນ້ຳປັດຈຸບັນນີ້ ນ້ຳກິນ? ນ້ຳກິນກໍອັນນ້ຳພວກແມ່ເຖົ້າ ພວກພໍ່ເຖົ້າແມ່ເຖົ້າບໍ່? ໂດຍ. ເອົາໃສ່ເລີຍ ເປີດອີກເບິ່ງມີຫຍັງ. ເປັນ ອີຫຍັງ? ບິກ ບິກ ໂດຍ. ປາກກາເນາະພີ່ນ້ອງເນາະ ແຕ່ວ່າທາງຝັ່ງລາວເຂົາເອີ້ນບິກ ແຕ່ວ່າພັກຮຽນແລ້ວເນາະຊ່ວງນີ້ເນາະ. ໂດຍ. ແມ່ເພິ່ນຝາກແຕ່ດົນແລ້ວພີ່ນ້ອງ ປະມານເດືອນກວ່ານີ້ແຫຼະ ແຕ່ວ່າເຄື່ອງບໍ່ຮອດ ເພາະວ່າມັນມີບັນຫາຫັ້ນແຫຼະ ຈັກເປັນອັນໃດບໍ່ຮູ້ຄືກັນ. ເອົາ ເປີດມີຫຍັງ ເບິດແລ້ວບໍ່? ເທົ່ານັ້ນ. ໂອ້ ຢາຫຼາຍເນາະ ຢາ. ປາດໂທ້ ກັບໃຫ້ແມ່ນຳເດີ. ໂດຍ. ເພິ່ນດົມ ຢ້ານໄປສວນໄປຫຍັງວິນຫົວກໍເອົາໄວ້ດົມ. ສີ່ຫ້າຫົກ ບ່າວຝົນຂໍອັນໜຶ່ງເດີ. ໂດຍ. ເອົາໄວ້ດົມໃນລົດ. ເບິ່ງ ຂໍດົມກ່ອນ. ເອົາ ວ່າຢອກ ເອົາໄວ້ດົມ ລອງດົມເບິ່ງ. ຮູ້ສຶກຈັ່ງໃດ? ແຮງ ໂດຍ. ສວງ ຈະໄດ້ບ້ານໃໝ່ແລ້ວ ຮູ້ສຶກແນວໃດດຽວ? ດີໃຈ. ດີໃຈຢ່າງດຽວບໍ່? ໂດຍ. ຊິເຮັດແນວໃດຕໍ່ບັດນີ້? ຫຍັບໄປພຸ້ນເຈົ້າ. ຊິເຮັດແນວໃດຕໍ່ບັດນີ້? ຫາເງິນ. ໂດຍ. ຫາເງິນຊ່ອຍແມ່ບັດນີ້ເດີ. ໂດຍ. ເຮືອນເຮົາກໍໄດ້ແລ້ວເດ້. ເຮືອນກໍຄືສິ່ງທີ່ຍາກທີ່ສຸດໃນຊີວິດຂອງຄົນຄົນໜຶ່ງເນາະ ພີ່ນ້ອງເນາະ ສ່ຳຊິໄດ້ເຮືອນ. ແຕ່ວ່າປັດຈຸບັນນີ້ນ້ອງນ້ຳຝົນເພິ່ນກໍມີເຮືອນມີຊານຢູ່ແລ້ວ ກໍເປັນເຮືອນນ້ຳພັກນ້ຳແຮງທາງຜູ້ໃຫຍ່ໃຈບຸນເພິ່ນ ທີ່ວ່າໄດ້ເມດຕາສົງສານທາງນ້ອງເພິ່ນເນາະ ກໍຄືບ່າວຝົນໄດ້ກ່າວໃນຄລິບກ່ອນໆເນາະ ໄດ້ເອີ່ຍຊື່ຢູ່ພີ່ນ້ອງ. ເປັນເຮືອນຫຼັງນີ້ກໍຄື ບ່າວຝົນຂໍເວົ້າອີກເທື່ອໜຶ່ງຊະ ຄືເປັນຫຼັກໆກໍມີແມ່ພອນ ຫຼືວ່າເອື້ອຍພອນ ແລ້ວກໍທີມແມ່ໆ ແລ້ວກໍຫຼາຍໆຄົນເນາະ ທີ່ບ່າວຝົນບໍ່ຮູ້ ທີ່ບໍ່ຈື່ນະ ພີ່ນ້ອງກໍຂໍໂທດຂໍອະໄພ. ເຄື່ອງອັນນີ້ເປັນເຄື່ອງຂອງແມ່ລິນເດີ. ໂດຍ. ມີແຕ່ວ່າໃຫ້ນ້ອງຝົນຝາກຂອບອົກຂອບໃຈທາງແມ່ເພິ່ນ. ໂດຍ. ແມ່ລິນ. ໂດຍ ກ່ອນອື່ນໝົດລູກຂໍຂອບຄຸນທາງແມ່ລິນເດີ ທີ່ຝາກເຄື່ອງມາໃຫ້ລູກ ກໍຂໍໃຫ້ທາງແມ່ລິນ ແລະ ທາງພໍ່ແມ່ຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ມີເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ເຮົາຈອດໄດ້ເຖິງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ຍ່າງແກວ່ງແຂນໃຫ້ໄດ້ເງິນລ້ານ ຍ່າງກາງວັນຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຜົວເດີ ນ້າບ່າວຝົນທີ່ສະມາ ສະພາບຂອບໃຈຫຼາຍໆເດີ ສາທຸ. ໂດຍ ສາທຸ. ໂອເຄ ພີ່ນ້ອງ ແລ້ວກໍອ້າຍກໍສອນນ້ອງມັນເພິ່ນມາຕະຫຼອດເນາະ ຢູ່ນອກກ້ອງ ອ້າຍກໍໄດ້ບອກໄດ້ສອນ ແລ້ວກໍຊິສອນ ມື້ນີ້ກໍໄດ້ບອກແລ້ວ ແລ້ວກໍຫຼັກໆກໍບໍ່ໃຫ້ປ່ຽນ ເຈົ້າເປັນແບບໃດໃຫ້ເຈົ້າເປັນແບບນັ້ນ. ໂດຍ. ເຈົ້າເປັນຄົນດີກໍໃຫ້ເຈົ້າເປັນຄົນດີນະ ບໍ່ແມ່ນວ່າໄດ້ເຮືອນໄດ້ຊານ ໄດ້ເຮືອນຫຼັງໃໝ່ ແລ້ວກໍປ່ຽນເປັນຄົນລະຄົນ. ຈາກທີ່ວ່າທີມງານເຮົາມາ ນ້ອງນ້ຳຝົນກໍໄປຕ້ອນຮັບເນາະ. ໂດຍ. ທີມງານສາຍບຸນລາວໃຕ້ມາ ນ້ອງນ້ຳຝົນກໍອອກໄປຕ້ອນຮັບ ຕອນທີ່ບໍ່ທັນມີບ້ານມີເຮືອນ. ບັດນີ້ນ້ອງຝົນໄດ້ເຮືອນໄດ້ບ້ານຢູ່ແລ້ວ ເຮົາເຄີຍເປັນແບບໃດ ສົມມຸດວ່າທີມງານເຮົາມາ ເຮົາກໍອອກໄປຫາໄປຕ້ອນຮັບຄືເກົ່າ ໃຫ້ເປັນຄົນດີຄືເກົ່າ ເວົ້າງ່າຍໆ. ໂດຍ. ບໍ່ໃຫ້ປ່ຽນເປັນຄົນລະຄົນ ຈາກເປັນຄົນດີເປັນຄົນຊົ່ວ ແລະ ຈາກເປັນຄົນທີ່ຕ້ອນຮັບ ແລ້ວກໍບໍ່ຕ້ອນຮັບ ບໍ່ໃຫ້ເປັນແນວນັ້ນເດັດຂາດເດີ. ໂດຍ. ຜູ້ໃດມາຕ້ອນຮັບຂຶ້ນເຮືອນຂຶ້ນຊານ ເຮົາມີເຮືອນໃຫ້ຂຶ້ນແລ້ວເດ້ ເຮົາມີເຮືອນໃຫ້ຢູ່. ຄືແຕ່ກ່ອນເຮົາບໍ່ທັນມີເຮືອນເນາະ ທີມງານມາກໍຫານັ່ງບ່ອນນີ້ບ່ອນນັ້ນ ແມ່ນແຕ່ວ່າ ໂດຍ. ແຕ່ວ່າປັດຈຸບັນນີ້ນ້ອງມີເຮືອນ ແລ້ວກໍທີມງານ ຫຼືວ່າຜູ້ໃດກໍແລ້ວແຕ່ ແຂກຄົນມາຢາມ ກະເຮົາບໍ່ມີອີ່ຫຍັງກໍແລ້ວແຕ່ ເອີ້ນເພິ່ນຂຶ້ນເຮືອນ ເອົານ້ຳເອົາໃນໃຫ້ເພິ່ນກິນ. ໂດຍ. ໃຫ້ເປັນແນວນັ້ນຕະຫຼອດ. ໂອເຄ ພີ່ນ້ອງ ເບິ່ງ ບ່າວຝົນຊິລົງໄປລຸ່ມ ໄປລົງລຸ່ມ. ຂອບໃຈເດີ ເອົາໃຫ້ນີ້ເບິ່ງ ຂະໜົມ ໃຫ້ມືກ້ອງນີ້ ກິນນຳກັນເດີ ສາມສີ່ຄົນ. ຂອບໃຈ ຂອບໃຈ. ໄປ ບັດນີ້ ພໍ່ເຖົ້າບໍ່ຢູ່ບ້ານບໍ່? ຢູ່ເຮືອນບໍ່ພໍ່ເຖົ້າ? ບໍ່. ເອົາໄມ້ມານີ້ເບິ່ງ ລົງມານີ້ກ່ອນ. ທີ່ວ່າປັດຈຸບັນນີ້ນ້ອງນ້ຳຝົນຍັງໃຊ້ໄຟພໍ່ເຖົ້າບໍ່? ບໍ່ນ້ອງຝົນ? ຮະ? ໄຟພໍ່ເຖົ້າບໍ່ນີ້ຍັງໄດ້ໃຊ້ບໍ່? ໂດຍ. ເຮືອນຄົວນີ້ບໍ່ມີໄຟ ບໍ່ມີຫ້ອງນ້ຳພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງ ບ່າວຝົນກໍມາອັບເດດບ້ານນ້ອງນ້ຳຝົນ. ປັດຈຸບັນນີ້ກໍ ນ້ຳໃນກໍຂໍເຂົາ ໄຟຟືນນີ້ກໍຂໍເຂົາພີ່ນ້ອງ. ຄ່ອຍເປັນຄ່ອຍໄປພີ່ນ້ອງ ຫາເຊົ້າກິນຄ່ຳບັດນີ້. ໂອເຄພີ່ນ້ອງ ມານີ້ນ້ຳຝົນ ຖືວ່າມື້ນີ້ບ່າວຝົນກໍມາອັບເດດບ້ານນ້ອງນ້ຳຝົນເນາະ ຫຼັງຈາກທີ່ນ້ອງເພິ່ນຂຶ້ນບ້ານໃໝ່ເປັນທີ່ຮຽບຮ້ອຍເນາະ. ກໍຍິນດີກັບນ້ອງ ແລ້ວກໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ທີ່ວ່າໄດ້ຊ່ວຍເຫຼືອນ້ອງນ້ຳຝົນມາຕະຫຼອດເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເນາະ ພີ່ນ້ອງເນາະ. ປະມານນີ້ແຫຼະ ບ້ານນ້ອງນ້ຳຝົນ ມີແຕ່ວ່າບ່າວຝົນກໍຊິຂໍເດີນທາງກັບເນາະ ຫຼືວ່າຊິໄປໃສຕໍ່ບໍ່ທັນຮູ້ພີ່ນ້ອງ ເພາະວ່າມີສາຍດ່ວນຈາກແມ່ໆ ແຕ່ວ່າປັດຈຸບັນນີ້ບໍ່ທັນແນ່ຊັດເນາະພີ່ນ້ອງ. ມີແຕ່ວ່າຖ້າຕິດຕາມຄລິບຕໍ່ໄປຂອງບ່າວຝົນ. ໂອເຄ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.